ນອນລົງ. ຮະ? ນອນລົງ. ອ້າຍຊິຍ່ຽວໃສ່ຫັ້ນ ແລ້ວອີຫຼ້າກໍເຂົ້າໄປຫ້ອງນ້ຳກໍໄປຍ່ຽວອອກ ມັນກໍແລ້ວຊັ້ນຕົວະ. ຈັ່ງຊີ້ບໍ? ເອີ. ນອນ. ໂອ້ ຮ້ອນເອົານາຍເວີຍ. ອັນ ຮ້ອນເອົາຄັກ ສຸມຕໍ່ເຟືອງມັນຊິບໍ່ແຕກລົບໆພຸ້ນບໍ? ຈັກແລ້ວ. ແລ້ວເຈົ້າໄດ້ໄປເບິ່ງຕໍ່ເຟືອງຢູ່ໄຮ່ຢູ່ນາແລ້ວບໍ່ລະເຖົ້າ? ບໍ່ແລ້ວ. ມັນສຽງອີ່ຫຍັງເນາະ ບາດຜູ້ໃດເຮັດຫຍັງ ລູກເຕົ້າເຮັດຫຍັງເນາະ? ໂອ້ຍ ຮອດຍາມໃນໄຮ່ຍາມນາ ເຂົາເຈົ້າກໍຊິສຸມຕໍ່ຟອກຕໍ່ເຟືອງມ້ຽນ. ເອີ ດຽວຂ້ອຍຊິອອກໄປດອກ ຂ້ອຍຊິໄປຈູດ. ຂ້ອຍເຫັນເຈົ້າດຽວມານີ້ 2 ອາທິດແລ້ວ ເຖົ້າສາຍັນ. ກະດຽວ ນີ້ກະຍັງວ່າດຽວເນາະ. ໂອ້ຍ ຫາຟາດມັນນີ້. ມັນຮ້ອນເດ້. ຄັນຕາຍໄປລອດທາງອື່ນວ່າຊັ້ນ. ບໍ່ບອກໄປກະໄປ. ເຂົາເອີ້ນໄປເບິ່ງອັນໄກ່ ຫາໄກ່ມາຕົ້ມສູ່ກິນນີ້ນາ ມື້ແລງ. ເຈົ້າບໍ່ຕ້ອງໄປດຽວ ມື້ນັ້ນມື້ນີ້ເຈົ້າອອກໄປໂລດ ມື້ນີ້ແດດໆຈັ່ງຊີ້ນະ. ຈູດໂລດຕອນນີ້ເລີຍ. ເອີ ເອີ້ນເອົານ້ອງຫັ້ນໄປຊ່ວຍນະ. ບໍ່? ເອີ ມັນກໍນອນຢູ່ແຕ່ໃນຫ້ອງຊື່ໆ ບໍ່ໄດ້ເຮັດອີ່ຫຍັງດອກ. ຕິ? ເອີ້ນມັນໄປຊ່ວຍ. ບໍ່? ເທື່ອໄຟຄອບເຈົ້າຕາຍກໍບໍ່ທັນໄດ້ມາບອກຂ້ອຍ ຂ້ອຍຊິໄດ້ໄປບອກປູ່. ໂອ້ຍ ມື້ນີ້ຄືປ່ຽວໆ ປາກກິນໝາກຂາມເດ້. ປາດ ຄືສູງຄັກແທ້ ຂຶ້ນກໍຂຶ້ນບໍ່ໄດ້ບາດນີ້. ໂອ້ຍ ເອົ້າ ເອົາຍາກເອົາຊາແທ້ຫວາ. ໂອ້ຍ ສິ້ນຊິຫຼຸດ. ເຮັດອີ່ຫຍັງ? ຊິກິນໝາກຂາມໄອ້ເຂີຍ. ໂອ້ຍ ບັກຂາມເດ້ ບໍ່ແມ່ນບັກຂາມເຮົາ. ໂອ້ຍ ກະຢ່າແທ້ແໝ ເຂົາບໍ່ເຫັນດອກ. ຫາເຂົາເຈົ້າເຫັນເດ້ ຢາກອາຍເດ້. ອຸ້ຍ ກະຢ່າປາກຕົວະ ປາກແຮງເຂົາກໍໄດ້ຍິນຕົວະ. ບໍ່ໄດ້ປາກແຮງ. ໂອ້ຍ ໂອ້ຍ ຄ່ອຍໆ. ບໍ່ມີລູກຕິ? ບໍ່ໄດ້ມີ ຢາກກິນຊື່ໆ ແມ່ເຂີຍ. ຢາກກິນ ຢາກກິນ. ໂອ້ຍ ຢາກກິນໄດ້ກໍຂຶ້ນໃຫ້ບໍ່ໄດ້ດອກ. ອຸ້ຍ ຂຶ້ນໃຫ້ແດ່ເຂີຍ. ຄັນຂຶ້ນງ່າຂາມໄດ້ຢູ່ ຄັນຂຶ້ນໝາກຂາມບໍ່ໄດ້. ອຸ້ຍ ງ່າຂາມເຂົາຂຶ້ນຍາມແລງ. ບໍ່? ແມ່ເຂີຍ ຢາກກິນໝາກຂາມ. ຄັນຂຶ້ນແລ້ວຊິອາຍບໍ່ລະ? ຕິລິ ຕິລິ ຕິລິຕິນບໍ່ລະ? ກະໄດ້ ແມ່ເຂີຍຂຶ້ນ. ບໍ່? ແມ່ນບໍ່? ເອີ ເຂົາເຈົ້າບໍ່ມາເຫັນແທ້ຕົວະ. ບໍ່ມາກະຍັງວ່າຢ່າປາກແຮງ. ຢາກອາຍເຂົາແທ້ໃດ. ກະຍັງວ່າຢ່າປາກແຮງ. ເອີຍ ກູບໍ່ປາກດອກ ມຶງຫັ້ນລະ. ເອີຍ ເອີຍ ໃກ້ແລ້ວ ໃກ້ແລ້ວ ຂຶ້ນອີກ ຂຶ້ນອີກ. ໃກ້ ໝາກໃດ ຫັ້ນເດ ສອງໜ່ວຍຫັ້ນນະ. ເອົາ ຂຶ້ນອີກ. ໂອ້ຍ ເອີ ເອີ ເອົາ ຂຶ້ນອີກແໝ. ເອີ ເອີ ເອົາ ຂຶ້ນ. ໂອ້ຍ ຈັ່ງແມ່ນສັດຊາດອກ ຟ້າວຂຶ້ນ. ເອົາ ໂອ້ຍ ໄວແນ່ ຢ່າ. ເອີ ໂອ້ຍ ນາງນີ້ມີລູກແທ້ໆລະ. ໂອ້ຍ ໄອ້ເຂີຍ ໝາກນັ້ນແໝ. ໃສ? ໂອ້ຍ ນະ ສອງໜ່ວຍຫັ້ນນະ. ເອີ ໄວແນ່. ໂອ້ຍ ເອີ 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 ຂຶ້ນ ຊິໄປດອກ. ອີກ ສ່ຳຫັ້ນມັນຊິເອົາໄດ້ຢູ່ບໍ່? ຮັງແຕກ. ໂອ້ຍ ໃຫ້ມາລັກໝາກຂາມກູ. ໄອ້ເຂີຍ ໄອ້ເຂີຍ. ໂອ້ຍ ກູບອກແລ້ວ ຢາກຊິແຕກຫຍັງກະດອກກະເດຍແທ້. ໄອ້ເຂີຍ. ໂອ້ຍ ໄອ້ເຂີຍ. ໂອ້ຍ ປວດ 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 ປວດ. ໄອ້ເຂີຍ. ເອີ ເຈົ້າເຈັບແຮງບໍ່? ເຈັບ. ເຈົ້າຄືບໍ່ຂຶ້ນດີໆ? ເຈົ້າຄືບໍ່ຈັບດີໆແດ່? ເຈັບແຮງ. ຫວາ? ເຈັບຂາ ແຕ່ບໍ່ສ່ຳເຈັບໃຈ. ໂອ້ຍ ມັນເຫຼັ້ນຢູ່ດອກ. ເຈັບໃຈອີກ. ອັນນັ້ນກະຢາກ ຢາກ ມັນເປັນຫຍັງ ຢາກບັກຂາມ ຢາກອີເປັນອີຕາຍ ບາດນີ້ເປັນຈັ່ງໃດລະ ຊິຕາຍອີ່ຫຼີ ບັກນອນຢູ່ນີ້. ຍາກ ເຮັດຍາມໄຮ່ຍາມນາ. ໂອ້ ບາດນີ້ກູລະຊິໄດ້ໄປໄຮ່ໄປນາຜູ້ດຽວ ເຮັດຜູ້ດຽວບາດນີ້. ເອີ ມຶງຕາຍ ມຶງພິການຢູ່ນີ້. ໂອ້ ບາດນີ້ມຶງເປັນໂຕຕ້ອນເຫດ ເຮັດມັນເກັບ ເຮັດອ້າຍມຶງເກັບ. ມຶງເບິ່ງລາວບາດນີ້ນີ້ ຫາເຂົ້າຫານ້ຳໃຫ້ກັນກິນ ເບິ່ງມັນຍາມເຂົ້າຫ້ອງນ້ຳ. ປວດ ສູເບິ່ງກັນ ສູພາກັນຫົວນີ້ ຢາກໄປນັ້ນແຫຼະ ກູຊິໄປນາ. ໄປເຮັດວຽກ. ໄປໂລດ ໄປໂລດ. ແຕ່ເລື່ອງນຳ ຜົວມັນນີ້. ໂອ້ຍ ກູຊິຕົກຕື່ມຊະເນາະ. ແມ່ນຫຍັງເອີຍ? ປວດຍ່ຽວ. ເອົ້າ ປວດຍ່ຽວກໍໄປທຳໄມ? ໄປຈັ່ງໃດ? ກໍເບິ່ງແດ່ນີ້ ຂານີ້. ເອົ້າ ມົນຂາຕຸກກະຕາເດ້ນີ້ ຂາຄົນກໍຄັກເດ້ນີ້. ໂອ້ຍ ສ່ຳນີ້ນະກໍໄປໄດ້ຢູ່ດອກ. ສ່ຳນີ້ຈັ່ງໃດ? ກໍເປັນນຳເຈົ້າຫັ້ນຕົວະ ເຮັດໃຫ້ອ້າຍຂາຫັກ. ມັນກໍແມ່ນຢູ່ ເປັນນຳຂ້ອຍ. ເຈົ້າຕ້ອງຮັບຜິດຊອບຕົວະ. ເອົ້າ ເຈົ້າຂອງຕົກເອງແໝ. ມັນຕົກເອງຈັ່ງໃດ? ຄັນບໍ່ບອກໃຫ້ຂຶ້ນມັນຊິຕົກຕິ? ກໍຮັບຜິດຊອບ. ຮັບຜິດຊອບຕົວະ. ເອົ້າ ຊິໃຫ້ຂ້ອຍເຮັດຈັ່ງໃດບັດນີ້? ນອນລົງ. ຮະ? ນອນລົງ. ອ້າຍຊິຍ່ຽວໃສ່ຫັ້ນ ແລ້ວອີຫຼ້າກໍເຂົ້າໄປຫ້ອງນ້ຳກໍໄປຍ່ຽວອອກ ມັນກໍແລ້ວຊັ້ນຕົວະ. ຈັ່ງຊີ້ບໍ? ນອນຈັ່ງຊີ້ຕິ? ເອີ. ໂອ້ ຈັ່ງຊີ້ແດ່ແມ່ ງ່າຍໆແດ່ແມ່. ໂອ້ ໂອ້ຍ ຈະແມ່ນຍາກຂ້ອຍກະດອກກະເດຍ ຝາກຍ່ຽວວ່າຊັ້ນ ກໍຝາກຄັກຝາກແນ່ເວີຍ ຝາກໜ້ອຍໆກໍໄດ້ຢູ່ດອກ ເຫັນວ່າກໍໄດ້ ກໍຮູ້ຢູ່ດອກວ່າເປັນນຳກູຫັ້ນນະເວີຍ. ໂອ້ຍ ປ່ອຍໜ້ອຍໆຂ້ອຍກໍບໍ່ວ່າດອກ ປ່ອຍເຕັມເລີຍເນາະ. ເດີ ຢ່າວ່າຂ້ອຍບໍ່ຮັບຜິດຊອບເດີ ຂ້ອຍປ່ອຍເດີ ອ້າຍເຂີຍ ນີ້ຍ່ຽວເຈົ້າ. ຢ່າວ່າຂ້ອຍບໍ່ຮັບຜິດຊອບ ຮັບຜິດຊອບຢ່າງດີ. ໂອ້ຍ ຍ່ຽວຂ້ອຍຕ້ອງຍ່ຽວດົນໆ. ອັນນີ້ຍ່ຽວຂ້ອຍ. ອຸ້ຍ ອຸ້ຍ ເກືອບຢຽບຍ່ຽວອ້າຍເຂີຍ. ອັນນີ້ຍ່ຽວອ້າຍເຂີຍ ອັນນີ້ຍ່ຽວຂ້ອຍ. ຂ້ອຍເຮັດໃຫ້ແລ້ວເດີອ້າຍເຂີຍ ບາດນີ້ຂ້ອຍຮັບຜິດຊອບແລ້ວເດີ. ເອົ້າ ອ້າຍເຂີຍ. ຮະ? ຂາເຈົ້າ. ຂາ? ເອີ ໃສ່ວ່າເຈົ້າເຈັບຂາ. ເອີ ໃສ່ວ່າເຈົ້າເຈັບຂາ. ໂອ້ ເຈັບຂາ? ເອີ. ໂອ້ຍ ມາເຈັບຢູ່ແຂນພີ້ບາດນີ້. ໂອ້ຍ ຢ່າມາຂີ້ຕົວະເດັກນ້ອຍ. ອ້າຍເຂີຍ ສະແດງວ່າເຈົ້າລອຍ່ຽວໃສ່ຂອງຂ້ອຍຊື່ໆ ເຖົ້າຜີປອບ.